ຈະຈື່ບໍ່ ໄປຫາ ໄປຫາ ຈື່ບໍ່ ຮະ ຈະຈື່ບໍ່? ເຂົາທາງນີ້ ເຂົາທາງນີ້ ໄຂປະຕູຕົວກໍໄດ້ນະ. ໃຜ? ໄວວັນທອງ. ໂອ້ ໄວວັນທອງ ບໍ່ເຄີຍເຈີກັນຈັກເທື່ອເລີຍ. ໄອ້ວັນທອງບໍ່ນີ້? ຂາຍລົດມາກິນຄູນແດ່ ເຈົ້າມາຄົນດຽວບໍ່ໃນແຟນເຈົ້າລະ? ມາກັບລູກຊາຍ. ມາ ເມຍລະ? ເມຍເຮັດການ. ໂອ້ ວັນນີ້ບໍ່ຢຸດບໍ່? ບໍ່ ບໍ່ ລູກຊາຍຢູ່ໃນ. ຂ້ອຍຫຼົງເຈົ້າໄດ໋ຫັ້ນ ເຂົາບໍ່ເວົ້າຂ້ອຍກໍບໍ່ຮູ້ໄດ໋ຫັ້ນ. ຢ້ຽມຕີນເນາະ. ແລ້ວໄອ້ຄຳແດງລະ? ຄຳແດງບໍ່ໄດ້ມາ. ລາວເຖົ້າແຫຼະ. ລາວເຖົ້າຫຼາຍລະ. ເບິດແລ້ວເນາະ ໃຜກໍດີ ເທົ່າໃດແລ້ວ ຕອນນີ້ອາຍຸເທົ່າໃດແລ້ວນີ້? 72. ເຈົ້າໄດ້ຫຼາຍປານໃດແລ້ວ? 69. 69 ບໍ່? ຂ້ອຍ 72. ໄອ້ຜູ້ບໍ່ເວົ້າກໍບໍ່ຮູ້ຈັກ. ເປັນໄດ້ຍິນແຮງ. ໃສ່ແລ້ວບາດ ຈັກໜ້ອຍເດ້. ໄປຊື້ສະເປມາໃສ່ຊິແມ່ນ ສະເປສີເດືອນ ບ້ານເຮົາເປັນເມືອງໆ. ທັງຂ້ອຍກໍມາທັງຕະກູນເລີຍ ທັງລູກທັງເຕົ້ານີ້ມາ. ດີແລ້ວ ດີແລ້ວ. ມາເບິດເລີຍ. ເຮືອນມື້ແລງກໍໄປເຮັດກັນ ດີແລ້ວວ່າ ຂ້ອຍບໍ່ໂຊກດີ ແລ້ວລົດກໍພະຍາຍາມມຶນ. ເອົາ ເຂົ້າໄປໂລດເດີ. ວ່າກໍບໍ່ຢາກໃຫ້ຍາກເມຍ. ເພາະວ່າເພິ່ນປູກົບໝົດ ບໍ່ມີປຽກ ແຫ້ງເບິດ. ອັນນັ້ນອ້າຍຈະຕັກແລ້ວ ອ້າຍໄດ້ອອກຈາກຕັກແລ້ວບໍ່? ຍັງ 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 ເພິ່ນຊິເອົານຳຫຼັງເພິ່ນວ່າ. ສະບາຍດີ. ເມຍເຈົ້າເອີ້ນເຂົ້າໄປເອົາລະ. ຖ້າຈັບທີ່ເຂົາຢູ່ນີ້ ຄົນມັນອຸ່ນ ຢູ່ໃນກໍຈັ່ງຮ້ອນ. ງາມເດີ ສະຫວັນນະ. ໂອ້ ເຂົາເຈົ້າເຮັດໃໝ່ຄັກນີ້.